ວ່າຊັ້ນເນາະ ໃຫ້ມັນລົງແຂ້ງລົງຂາຕື່ມອີກສາກ່ອນເນາະ ຈັ່ງຄ່ອຍເປີດລະບົບວ່າຊັ້ນເນາະ. ເຈົ້າ ພາພີ່ນ້ອງມາເບິ່ງມາຊົມບັນຍາກາດຂຶ້ນເຮືອນໃໝ່ ຟັງເພງແບບສີເຊິ່ງໆແດ່ຈັກໜ່ອຍ ຂອງທາງເຈ້ສອນ ຢູ່ທີ່ບ້ານໜອງເງິນເດີພີ່ນ້ອງເດີ ຫຼືວ່າເວົ້າວ່າພາກສ່ວນໜຶ່ງກໍຢູ່ບ້ານດົງມະກໍ ເພິ່ນໄດ້ຂຶ້ນເຮືອນໃໝ່ ກໍໄດ້ມາຮອດມາເຖິງແລ້ວ. ໃນໂອກາດນີ້ເພິ່ນກໍໄດ້ມາຮອດ ກໍພວມເພິ່ນຮັບປະທານອາຫານ ກໍມີແຂກຫຼາຍພາກສ່ວນມາຮ່ວມເປັນສິລິມົງຄຸນໃຫ້ເພິ່ນ. ມື້ນີ້ມີງານ ກໍເຂົ້າມາເບິ່ງມາຊົມບັນຍາກາດໄປພ້ອມໆກັນເດີພີ່ນ້ອງ. ສຽງຮ້ອງໂຫ່ເຊ ເຂົ້າສະຫຼອງຜູ້ແນວມ່ວນຊື່ນ ສຽງມະໂຫລີ ວົງດົນຕີເສມັນຄືຄືນ ພາກັນມ່ວນຊື່ນ ໃນງານແຕ່ງດອງວິວາ. ເຈົ້າ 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 ສະບາຍດີ. ຕາມຄຳ ນີ້ກໍຄື FC ພີ່ນ້ອງ FC ຕົວຈິງສຽງຈິງ ເພິ່ນກຳລັງຮັບປະທານອາຫານໃນງານຂຶ້ນເຮືອນໃໝ່ ມາອຸປະຖຳຄ້ຳຊູ ມາເປັນສິລິມົງຄຸນໃຫ້ແກ່ເຈ້ສອນ ຢູ່ທີ່ບ້ານດົງມະກໍນ້ອຍ ຫຼືວ່າບ້ານໜອງເງິນ ນີ້ໃນທາງແວ່ນີ້ເດີພີ່ນ້ອງເດີ. ກໍເຂົ້າເບິ່ງມາຊົມນຳກັນພີ່ນ້ອງ. ບອກຄົນຊ້ານະ ອາຈານ. ເຄື່ອງຄ້ຳຂອງຄູນເຮືອນນີ້ ມາແຕ່ເມືອງໝັ້ນຄຳທອງ ຫຼືວ່າມາແຕ່ເມືອງໝັ້ນສາລະວັນ ພິທີຂຶ້ນເຮືອນ ມີຂ່າວວ່າ ອັນນັ້ນ ລູກຫຼານສ້າງຫໍປາສາດລາດສະວັງ ມາເບິ່ງພິທີຂຶ້ນເຮືອນໃໝ່ ວ່າໃຫຍ່ໂຕມະໂຫລານ ແລ້ວຄິດວ່າຖ້າເຮົານີ້ພາລູກຫຼານມາ ເພື່ອເປັນສິລິມົງຄຸນ ພັກເຊົາມາຂຶ້ນມາຢູ່ ຂໍຂຶ້ນຂໍຢູ່ແຫຼະ ເພາະວ່າຢູ່ພຸ້ນມັນທຸກຍາກປາກໝອງ ມີຫຼາຍພໍ່ແມ່ຍາດຕິພີ່ນ້ອງ ມາຢູ່ພີ້ນີ້ ໂອ້ຍ ບ່ອນຮັ່ງບ່ອນມີ ເປັນທີ່ມີເງິນມີຄຳຫຼາຍ ຄ້ຳຄູນເຮືອນໃໝ່ ເຂົ້ານ້ຳເຂົ້າປາກໍບຸດບໍ່ຢາກ ແລ້ວກໍບໍ່ຕາຍອີກ ເລີຍມາ ເຈົ້າ ເລີຍມາ ກ່ອນຊິມາເຮົາໄດ້ໝົດເລີຍເດ້ ຂ້ອຍຂ້າມາໃຊ້ ຍິງຊາຍ ນີ້ຄົບໝົດແລ້ວເນາະ ຄົບໝົດ ຂ້ອຍຂ້າມາໃຊ້ຄົບໝົດແລ້ວ ຄຸກສອງຜ້າກໍໄດ້ມາແລ້ວ ຜ້າສອງດາວກໍໄດ້ມາແລ້ວ. ໄດ້ສອງທີ ຂຶ້ນມາ ຂຶ້ນມາ ແມ່ຕູ້ແມ່ຍາຍຂຶ້ນເດີ. ເຂົາກິນນ້ຳກ່ອນນອນບໍ່ນີ້ຫະ. ກະໝໍພາມເພິ່ນກະໄດ້ທຳພິທີນອນສ່ຽງຄຳຜັນໃນຕອນນີ້ເດີພີ່ນ້ອງເດີ. ເພິ່ນກະໄດ້ນອນສ່ຽງຄຳຜັນເດ້ ເຫັນບໍ່ພີ່ນ້ອງ ໄກ່ກະຂັນ ນີ້ ອັນນີ້ກະເປັນພິທີເພື່ອເປັນສິລິມົງຄຸນໃນການສ່ຽງຄຳຜັນຂອງໝໍພາມເດ້ ເຫັນບໍ່ພີ່ນ້ອງ. ໂອ້ ສະດຸ້ງຕື່ນ ຝັນດີ ຝັນຍັງເນາະ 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 ຄືວ່າຈະລຸກມາແກ້ຄຳຝັນໃຫ້ລູກໃຫ້ຫຼານຟັງນີ້ເດ້. ໂອ້ຍ ຝັນຍັງເນາະ ຝັນວ່າໄດ້ງົວໄດ້ຄວາຍຫຼາຍຄັບຄອກ ກໍໄດ້ຊ້າງມາອອກ ນັ້ນຄຳຕັນແກ້ວວິເສດ ວ່າຊັ້ນ. ໂອ້ ກູແກ້ວເກີດຄັນເຮືອນຫຼັງນີ້ ຫຼັ່ງໄຫຼເທມາ ແລ້ວກໍຫຼັງຈາກນັ້ນກໍຝັນວ່າຝົນຫ່າແກ້ວຕົກລົງມາຊຸມເຂດລາດສະວັງຫຼວງ ເຮືອນຫຼັງນີ້ ທຳຕົ້ນໄມ້ຕົ້ນຕອກ ທຳເຈົ້າຂອງເຮືອນ ປັກກຸ້ມຊຸມເຢັນ ຫາຍພະຍາດໂລຄາ ດີແລ້ວ ດີແລ້ວ ເຮັດໃຫ້ກົກໄມ້ໃບຫຍ້າໃນເຮືອນນີ້ ກົງຂຽວງາມ ດອກສຸກເຫຼືອງເຮືອງ ເຮືອນຫຼັງນີ້ພາກັນຂົນໝາກໄປຂາຍ ຮັ່ງມີເປັນເສດຖີ ເປັນນັ້ນນະ. ບາດນີ້ສຸດທ້າຍກໍດີໃຈເລີຍ ຜູ້ໃດເຈົ້າ ຜູ້ໃດເຂົາມາ ຝັນວ່າເຂົາມາຈູງໃຈເຂົ້າ ພາກັນກ້ອນໃສ່ມື ວ່າຊັ້ນ. ມືຂວາກ້ອນ ມືຊ້າຍກ້ອນ ດີໃຈ ນັ້ນແຫຼະຄື ໂອ້ ດີ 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 ດີແຫຼະ ດີແຫຼະ ບໍ່ເຫັນ ເຫັນແຕ່ເຮົາ ເວລາມັນຕົວ ເອົາສອງເອົາສາມ ມັນຝັນຖືວ່າ ຳລັງຈັດອາຫານຈັດເຂົ້າ ເພິ່ນກະຊິໄດ້ເອົາເຂົ້າໃສ່ຖົງຢາງ ເພາະວ່າເພິ່ນບໍ່ມີກ່ອງໂຟມ ເພິ່ນກະເລີຍໃສ່ຖົງຢາງ. ນີ້ກໍມາຮອດ ເພິ່ນກໍໄດ້ຍໍເຂົ້າໃຫ້ແກ່ຍາດຕິພີ່ນ້ອງ ເຈົ້າສັດທາ ຜູ້ທີ່ມາຄ້ຳຄູນເປັນເຮືອນໃໝ່. ຮັກແມ່ຮັກລູກສອງ ນ້ອງນາງຢ່າໄດ້ໃຈດຳ ມອບລຳວົງຈົກ ໃຫ້ຂອງເບີແດ່ສາມໃບ ເບີເຟສຫຼືລາຍກະໄດ້ ສາມໃບຢ່າໄດ້ໃຈດຳ ມີງານມື້ໜ້າ ຊິໂທຫາເຈົ້າດອກຄຳຄຳ ຂອບໃຈເຈົ້າພາບຈັດງານ ເຮັດໃຫ້ເຮົານັ້ນມ່ວນນຳ. ແລະກັບທຳມະພວກໝູ່ຍາດຕາສີນາໄລ ຂໍຂ້າພະເຈົ້າໄດ້ສັງຄະພັນແກ່ພະຍາໂລກ. ເສົານາຄຳບໍ່ໄດ້ໃຫ້ຈານາແຕກ ເສົານາແຫ້ງຈະໄດ້ນາເສສວນ. ໃນຕອນນີ້ເພິ່ນກຳລັງມ່ວນ ຫຼັງຈາກຂຶ້ນເຮືອນຈົບພິທີທາງໝໍພາມ ກຳລັງມ່ວນຟ້ອນລຳວົງກັນພີ່ນ້ອງ. ບາງສ່ວນກໍເມືອນຳແຫຼະ ບາງສ່ວນ ເອົາໃຫ້ເຕັມທີ່ເດີ ເຮັດແຕ່ງມື້ນີ້ເດີ ອັນນີ້ຄືປາກັນເດີພີ່ນ້ອງໄປເດີ. ຄັນມີແຟນແລ້ວອ້າຍບໍ່ກ້າຢ້ານ ຫົວຊາຍສວຍ.